ຄລິບນີ້ແມ່ແກ້ວຈະມາແນະນຳເນາະທຸກຄົນເນາະ ສາວໆຕັດຫຍິບທັງຫຼາຍເນາະ ຫຼືວ່າແມ່ນໃຜກໍແລ້ວແຕ່ ຖ້າຜູ້ໃດເກັ່ງແລ້ວເປັນແລ້ວກະເລື່ອນຜ່ານໄປເນາະ. ຖ້າຜູ້ໃດທີ່ວ່າຍັງບໍ່ຮູ້ຈັກວິທີແປງຊົງຫັ້ນນະເນາະ ຈະເປັນຊົງຢີນ ຫຼືຊົງສຸພາບ ຊົງໃດກໍແລ້ວແຕ່ເນາະ ລູກຄ້າເຂົ້າມາຮ້ານປັບເນາະ ລູກຄ້າບາງທ່ານເຂົາເຈົ້າກໍຈະບອກວ່າ ແອວໃຫຍ່ ຂ້ອຍຢາກແປງໃຫ້ມັນນ້ອຍ ເຮັດແນວໃດເນາະທຸກຄົນເນາະ. ແອວໃຫຍ່ ຂ້ອຍຢາກແປງໃຫ້ມັນນ້ອຍ ເຮັດໃດ. ບາງຄົນຫັ້ນນະ ແອວຊົງເຂົາເຈົ້ານະງາມໆ ແລ້ວຫຍິບຮຸບ ຫຍິບຮຸບ ຫຍິບຮຸບ ແບບຄວາມໝາຍວ່າແອວຊົງເຂົາເຈົ້າມັນງາມຢູ່ແລ້ວເນາະ ໄປຫຍິບແອວຊົງເຂົາເຈົ້າຮຸບຈັ່ງຊີ້ເນາະ ເນາະ ແລ້ວມັນເຮັດໃຫ້ຊົງລູກຄ້າບໍ່ງາມທຸກຄົນເນາະ ມັນເຮັດໃຫ້ຊົງລູກຄ້າບໍ່ງາມ. ສະນັ້ນຄືຕົວຢ່າງເນາະ ໂຕນີ້ເນາະ ແອວໃຫຍ່ເນາະ ແອວໃຫຍ່ແລ້ວແປງໃຫ້ມັນເປັນແອວນ້ອຍ ໃຫ້ເຂົ້າເຊບຂອງເຂົາເຈົ້າເນາະທຸກຄົນ. ເຮົາຕ້ອງໄດ້ມ້າງອອກ ຮື້ອອກເບິດເລີຍທຸກຄົນ ຮື້ອອກແບບນີ້ແຫຼະເນາະ. ແມ່ແກ້ວຈະແນະນຳເລີຍເນາະ ຖ້າຢາກໃຫ້ຊົງລູກຄ້າງາມທຸກຄົນເນາະ ແລ້ວແທກສະເປັກແອວຂອງເຂົາເຈົ້າຫັ້ນເນາະ ໃຫ້ມັນຕົງກັບການທີ່ເຮົາແປງຫັ້ນທຸກຄົນເນາະ ຫຼືເຮົາແປງໃຫ້ຕົງກັບສະເປັກຂອງລູກຄ້າຫັ້ນເນາະ. ແມ່ແກ້ວຈະມ້າງອອກ ຮື້ອອກ ແມ່ແກ້ວຈະຫຍິບທາງຂ້າງ ຕໍ່ທາງຂ້າງແບບນີ້ເນາະ ຕໍ່ທາງຂ້າງແບບນີ້ ໃຫ້ມັນງາມແບບນີ້ທຸກຄົນເນາະ ເພາະວ່າແອວມັນຈັ່ງຈະໄດ້ສະເປັກຂອງລູກຄ້າ. ອັນນີ້ແມ່ແກ້ວມາແນະນຳເດີທຸກຄົນເດີ ຖ້າໃຜເກັ່ງແລ້ວກໍເລື່ອນຜ່ານ ຖ້າຜູ້ໃດບໍ່ເກັ່ງໃຫ້ຮຽນຮູ້ໄປຕື່ມເດີທຸກຄົນເດີ. ຖ້າຜູ້ໃດຢາກໄດ້ຄວາມຮູ້ເລື່ອງໂຕນີ້ ຢ່າລືມເຂົ້າໄປຕິດຕາມຊ່ອງຢູທູບແມ່ແກ້ວຣີວິວເລື່ອງຈິງໄດ້ເລີຍທຸກຄົນເນາະ. ແມ່ແກ້ວອອກໄປສອນຢູ່ຊ່ອງຢູທູບເດີທຸກຄົນເດີ.